ນ້ອງໆໝູ່ເພື່ອນທີ່ຮັກແພງ ແລະ ທ່ານຜູ້ຊົມທີ່ເຄົາລົບ ແລະ ນັບຖືທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການໄວສົດໃສ, ເຊິ່ງລາຍການຂອງພວກເຮົາໃນອາທິດນີ້ແມ່ນໄດ້ພາທ່ານຜູ້ຊົມມາຮັບຊົມກ່ຽວກັບບັນຍາກາດການແຂ່ງຂັນຄະນິດຕິດດາວ ຊິງແຊ້ມປະຈຳປີ 2026 ຢູ່ທີ່ສູນການຄ້າລາວໄອເຕັກ ເຊິ່ງຈະມີການແຂ່ງຂັນຂອງບັນດານ້ອງໆນັກຮຽນຊັ້ນ ປ.1 ຫາ ປ.5 ແລະ ນອກຈາກນີ້ແລ້ວກໍຍັງມີການແຂ່ງຂັນລະດັບຄູອາຈານຂອງຄູສອນຊັ້ນ ປ.1 ຫາ ປ.5 ເຊັ່ນດຽວກັນ, ເຊິ່ງຈະມີບັນຍາກາດເປັນແນວໃດນັ້ນ ໄປຕິດຕາມຮັບຊົມໄດ້ເລີຍ. 2 ລົບ 55 ລົບ 10 ຕອບຂໍ້ທີ 2 77 ລົບ 10 ບວກ 12 ບວກ 20 ຕອບຂໍ້ທີ 3 19 ບວກ 30 ລົບ ລົບ 26 ບວກ 15 ຕອບຂໍ້ 20. ສະມາຄົມການສຶກສາພາກເອກະຊົນ ແລະ ຫຼັກສູດຄະນິດຕິດດາວ ຂັ້ນສູນກາງນະຄອນຫຼວງ ໄດ້ຈັດການແຂ່ງຂັນຄະນິດຕິດດາວຊິງແຊ້ມປະຈຳປີ 2026 ຂຶ້ນ ຢູ່ທີ່ສູນວາງສະແດງສິນຄ້າລາວໄອເຕັກ ພາຍໃຕ້ຫົວຂໍ້ ຮ່ວມໃຈ ສາມັກຄີ ໃຫ້ໂອກາດ. ພາຍໃນງານໃຫ້ກຽດເຂົ້າຮ່ວມໂດຍທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ທ່ານ ບຸນຕີ ສິດທິນົນທອງ ຮອງຫົວໜ້າສະມາຄົມການສຶກສາພາກເອກະຊົນແຫ່ງຊາດ, ທ່ານ ອາໂນເດດ ພົມປີດາ ປະທານສະມາຄົມການສຶກສາພາກເອກະຊົນເມືອງໄຊເສດຖາ ພ້ອມດ້ວຍຄູອາຈານ, ພໍ່ແມ່ຜູ້ປົກຄອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ເຈົ້າ ກະຂ້າພະເຈົ້າຜູ້ປົກຄອງເນາະ ທີ່ພາລູກມາເຂົ້າຮ່ວມໃນກິດຈະກຳເລື່ອງຄະນິດຄິດໄວນີ້ ກະຖືວ່າເປັນກິດຈະກຳທີ່ດີຫຼາຍສຳລັບ ເຂົາຮ້ອງວ່າການພັດທະນາຊັບພະຍາກອນມະນຸດເນາະ ໂດຍສະເພາະກໍແມ່ນນັກຮຽນເນາະ ຜູ້ຮຽນຮູ້ໃນໄວກຳລັງສົດໃສນີ້ແຫຼະເນາະ ແລ້ວກະເຂົາເຈົ້າໄດ້ພັດທະນາຄວາມຮູ້ຄວາມສາມາດຂອງໂຕເຂົາເຈົ້າເອງ ໂດຍການທີ່ເອີ້ນວ່າຝຶກສະໝອງ ຝຶກຕົວເລກອີ່ຫຍັງຕ່າງໆ ແບບຊີ້ນະ. ເຈົ້າ ສຳລັບອັນນີ້ກໍໄດ້ເລີ່ມມາ 2-3 ປີແລ້ວເນາະ ແຕ່ເລີ່ມຮຽນຮູ້ມາດ້ວຍຕົນເອງແດ່ ແລ້ວກໍເລີ່ມຮຽນຮູ້ພັດທະນາຈາກຄູອາຈານໃນໂຮງຮຽນແດ່ ແລ້ວກໍທາງປ້າ ທາງເອື້ອຍ ລະອ້າຍກໍໄດ້ສອນໄດ້ແນະນຳຈັ່ງຊີ້ນະ. ແລ້ວກໍເລື່ອງຂອງວ່າມາມື້ນີ້ກໍຖືວ່າ ກໍໄດ້ມີການຝຶກຊ້ອມເນາະ ກ່ອນຈະເຂົ້າຮ່ວມໃນງານນີ້. ເລື່ອງຂອງຄະນິດຄິດໄວນີ້ ເຂົາເຈົ້າກໍມີການພັດທະນາ ໂດຍສະເພາະກໍແມ່ນເລື່ອງການປະເມີນສະພາບແວດລ້ອມອ້ອມຂ້າງວ່າຊັ້ນເນາະ ແລ້ວກໍເລື່ອງຂອງການຕົວເລກບໍ ເລື່ອງການຮຽນຮູ້ວິຊາອື່ນໆ ຊີ້ນະ ເຂົາເຈົ້າຊິມີການພັດທະນາໃນການຮຽນຮູ້ຂອງໂຕເຂົາເຈົ້າເອງໄວກວ່າປົກກະຕິວ່າຊັ້ນເນາະ ເພາະວ່າເຂົາເຈົ້າໄດ້ໃຊ້ສະໝອງໃນເລື່ອງຂອງການຄິດຄຳນວນຕົວເລກຫຍັງຕ່າງໆ. ກໍໄດ້ຮຽນອັນນັ້ນເລື່ອງວິຊານີ້ແລ້ວນະ ແຕ່ວ່າວິຊາອື່ນໆ ເຂົາເຈົ້າກໍມີຄວາມໄວໃນການຄິດຂຶ້ນເນາະ ບໍ່ວ່າຈະເປັນວິຊາເລື່ອງຂອງການຄິດໄລ່ເລກອີ່ຫຍັງທົ່ວໄປຕ່າງໆ ຊີ້ ແລ້ວກໍເລື່ອງຂອງວິຊາອື່ນໆທີ່ຕິດພັນນີ້ ເຂົາເຈົ້າກໍມີ ເອີ້ນວ່າຄວາມຄິດທີ່ໄວຂຶ້ນເນາະ ເພາະເຂົາເຈົ້າກໍສາມາດຕຶກຕອງໄດ້ໄວຂຶ້ນຫຼາຍ. ແນ່ນອນ ແນ່ນອນເນາະ ຄືປີນີ້ກໍອາດຈະເປັນປີທຳອິດໃນການເຂົ້າຮ່ວມແຂ່ງຂັນຈັ່ງຊີ້ ແຕ່ວ່າກໍທັງອັນນ່າ ຖືກໂຈດແລ້ວກໍໄຫ້ແດ່ເນາະ ມື້ກີ້ນີ້ໄຫ້ແດ່ ເພາະຕົວເອງຄິດບໍ່ທັນ ແຕ່ວ່າຕ້ອງກັບມາຄິດຄືນວ່າຊິມີວິທີການແນວໃດຈັ່ງຊີ້ນະ ແລ້ວກໍຄິດວ່າມັນດີຫຼາຍເນາະ ດີຫຼາຍ ແລ້ວກໍຊິພະຍາຍາມພັດທະນາລູກເນາະ ໂດຍສະເພາະຜູ້ປົກຄອງກໍຕ້ອງໄດ້ພັດທະນາເຂົາເຈົ້າຕໍ່ໄປເນາະ ໃນເລື່ອງຂອງການຄິດແບບນີ້ອີກ ວິທີການຄິດ ວິທີການຮັບຄວາມກົດດັນໃນສະພາບແວດລ້ອມ ຕົວເລກບໍ ອີ່ຫຍັງຕ່າງໆ ຊີ້ນະ ເຂົາເຈົ້າກໍຊິມີການຮັບມື ກ່ຽວກັບການກຽມຄວາມພ້ອມຂອງເຂົາເຈົ້າຫຼາຍຂຶ້ນ. ໂດຍມີຈຸດປະສົງຂອງການຈັດງານແຂ່ງຂັນຄະນິດຕິດດາວຊິງແຊ້ມປະຈຳປີ 2026 ໃນຄັ້ງນີ້ ກໍເພື່ອເປັນການເປີດໂອກາດສ້າງເວທີໃຫ້ເດັກນ້ອຍລາວໄດ້ມີເວທີສະແດງອອກດ້ານທັກສະຄວາມສາມາດການຄິດໄລ່ເລກໄວ, ເຊິ່ງເປັນພື້ນຖານທີ່ສຳຄັນທີ່ສຸດຂອງການພັດທະນາສະໝອງຂອງເດັກນ້ອຍໃນໄວຮຽນ ໃຫ້ເກີດມີສະຕິປັນຍາທີ່ດີເລີດ ເຊັ່ນ ທັກສະການຄວບຄຸມອາລົມ, ສະມາທິການສັງເກດ, ທັກສະການຄິດວິເຄາະ, ທັກສະການແກ້ໄຂບັນຫາ ແລະ ທັກສະການໃຫ້ເຫດຜົນທີ່ດີ, ເພື່ອເຮັດໃຫ້ເຍົາວະຊົນລາວມີຄວາມຮູ້ຄວາມສາມາດກ້າວທັນລະດັບສາກົນຂຶ້ນໄປເທື່ອລະກ້າວ. ການແຂ່ງຂັນໃນຄັ້ງນີ້ມີຄູ ແລະ ນັກຮຽນເຂົ້າຮ່ວມທັງໝົດ 172 ຄົນ. ການຈັດການແຂ່ງຂັນໄດ້ແບ່ງອອກເປັນຫົກຮຸ່ນ ຄື ຮຸ່ນຄູສອນ, ຮຸ່ນນັກຮຽນຊັ້ນ ປ.1, ປ.2, ປ.3, ປ.4 ແລະ ປ.5. ການແຂ່ງຂັນທຸກຮຸ່ນແມ່ນແກ້ໂຈດສອງປະເພດຄື ໂຈດທັກສະການຟັງ, ການອ່ານໂຈດປາກເປົ່າຈາກຄະນະກຳມະການ, ບວກ ແລະ ລົບເລກສີ່ຊັ້ນ ສອງຫຼັກ ຈຳນວນ 50 ຂໍ້, ການແກ້ໂຈດບວກ ແລະ ລົບເລກສີ່ຊັ້ນ ສອງຫຼັກ ຈຳນວນ 100 ຂໍ້, ໃຊ້ເວລາ 10 ນາທີ. ຄັດເລືອກຜູ້ທີ່ມີຄະແນນສູງສຸດ ທີໜຶ່ງ, ທີສອງ ແລະ ທີສາມ. ຊື່ ສະຄູອະເນກ ຄຸນປະເສີດ, ມາຈາກໂຮງຮຽນຊ້າງແກ້ວ ຫຼວງພະບາງ. ໂດຍມາແຂ່ງຂັນຄະນິດຕິດດາວ ເປັນການມາປີແລກ ຄັ້ງແລກຂອງສະຄູ ກໍຖືວ່າປະສົບຜົນສຳເລັດເກີນຄາດ, ຮູ້ສຶກວ່າດີໃຈຫຼາຍ ແລ້ວກໍຕື່ນເຕັ້ນໃຈຫຼາຍ. ໂດຍສາວຄູໄດ້ຮຽນໂຕຫຼັກສູດໂຕນີ້ນີ້ເປັນໄລຍະເວລາດົນບໍ່? ຮຽນແທ້ໆ ຈິງຈັງຫັ້ນ 2 ປີ. ໂດຍ 2 ປີເຈົ້າ. ຜ່ານການຮູ້ຈາກໂຕໃດ? ຜ່ານການສອນນັກຮຽນ, ສອນນັກຮຽນ ແລ້ວກໍເຮົາກໍຝຶກຕົວເອງໄປພ້ອມເນາະ, ເຮົາສອນນັກຮຽນແລ້ວເຮົາກໍຝຶກໄປພ້ອມ, ໄລ່ໄປພ້ອມ, ຕ່າງຝຶກຕົວເອງ, ພັດທະນາຕົວເອງເຈົ້າ. ໂດຍ ແລ້ວຫຼັກສູດໂຕນີ້ອາຈານໄດ້ມາຈາກໃສ? ໄດ້ມາຈາກຄູດາວເນາະ, ກໍຄືຜູ້ປະກອບການໂຮງຮຽນຊ້າງແກ້ວເນາະ, ເພິ່ນໄດ້ນຳຫຼັກສູດຂອງຄະນິດຕິດດາວຂອງຄູດາວນີ້ ໄປເຜີຍແຜ່ໃຫ້ກັບສາວຄູ ໄປຜ່ານການຝຶກອົບຮົມເນາະ, ທຳອິດກໍຕ້ອງໄດ້ຝຶກອົບຮົມກ່ອນ, ຝຶກອົບຮົມ ແລ້ວກະສອນນັກຮຽນໄປນຳ ແລ້ວກະຮຽນຮູ້ໄປພ້ອມເຈົ້າ. ແລະ ໃນຄວາມຄິດຂອງອາຈານແລ້ວ ຫຼັກສູດໂຕນີ້ມັນມີຄວາມໝາຍແນວໃດ? ໂດຍຄິດວ່າມັນມີຄວາມໝາຍຄວາມສຳຄັນຫຼາຍເນາະ, ເພາະວ່າຫຼັກສູດໂຕນີ້ມັນພັດທະນາທັກສະໃຫ້ກັບເດັກນ້ອຍເນາະ, ໃຫ້ກັບນັກຮຽນຍຸກໃໝ່, ເຮັດໃຫ້ເຂົາເຈົ້າກ້າຄິດ ກ້າສະແດງອອກເນາະ, ກ້າເວົ້າ ກ້າວ່າ ກ້າຄິດ ກ້າກະທຳ ກ້າເປັນໂຕຂອງຕົວເອງ, ໂດຍ ແລ້ວກະເຮັດໃຫ້ເຂົາເຈົ້າພັດທະນາທັກສະທາງດ້ານສະມາທິ. ຕົວຢ່າງເນາະ ຢູ່ໃນຫ້ອງຮຽນ ມັນຈະເຮັດໃຫ້ນັກຮຽນຫັ້ນມີສະມາທິນິ່ງຂຶ້ນ ຈົດຈ່ອຂຶ້ນເນາະ. ຫຼັກສູດໂຕນີ້ ຕົວຢ່າງວ່າເດັກນ້ອຍສ່ວນຫຼາຍປັດຈຸບັນກໍຄືສະມາທິບໍ່ຄ່ອຍນິ່ງເນາະ, ແຕ່ວ່າເຮົາເອົາຫຼັກສູດໂຕນີ້ເຂົ້າໄປ ກໍຈະເຮັດໃຫ້ເຂົາເຈົ້າມີສະມາທິ ແລ້ວກໍນິ່ງ ແລ້ວກໍພັດທະນາຈິນຕະນາການ ຄວາມຄິດສ້າງສັນຂອງເຂົາເຈົ້າ. ເຈົ້າ ອັນນີ້ຖືວ່າຫຼັກໆກໍຄືວ່າຢາກໃຫ້ລູກມີສະມາທິໃນການຕິດຕາມບົດຮຽນ, ມີສະມາທິໂຟກັສຢູ່ທີ່ບົດຮຽນຢ່າງດຽວ ປະມານນີ້. ຫຼັງຈາກທີ່ວ່າເຂົ້າມາໃນສູນຄະນິດຕິດດາວ ແລ້ວກໍຖືວ່າສະມາທິໃນການຕິດຕາມບົດຮຽນຂອງຜູ້ກ່ຽວຈະດີຂຶ້ນ, ກໍເລີຍວ່າເຫັນດີເອົາຮຽນທັງເອື້ອຍທັງນ້ອງ. ການປ່ຽນແປງຂອງໂຕຜູ້ກ່ຽວເອງເນາະ, ແຕ່ກີ້ລາວຈະເປັນຄົນໂຟກັສຢູ່ທີ່ຫຼິ້ນນຳໝູ່ນຳຄູ່ອີ່ຫຍັງຈັ່ງຊີ້ ຫຼືວ່າຕິດຕາມ. ສ່ວນໃຫຍ່ໂລກໂຊຊຽວປັດຈຸບັນມັນມາແຮງ, ແລ້ວຫຼັງຈາກທີ່ວ່າເອົາຜູ້ກ່ຽວມາເຂົ້າຮຽນຄະນິດຕິດດາວແລ້ວ, ແລ້ວຜູ້ກ່ຽວນີ້ລະມີໃຈຢາກຮຽນຮູ້, ຢາກຝຶກຝົນຕົວເອງໄປກັບທິດທາງໃນການຮຽນຫຼາຍກວ່າການຫຼິ້ນ. ແຕ່ກະຖືວ່າຜົນຕອບຮັບຖືວ່າໄດ້ດີພໍສົມຄວນ ກ່ຽວກັບສະມາທິຂອງຜູ້ກ່ຽວກັບການຮ່ຳຮຽນ ຖືວ່າມີຜົນດີຂຶ້ນຫຼາຍ. ແລ້ວເວທີນີ້ເປັນເວທີທຳອິດຂອງເພິ່ນບໍ່ ຫຼືວ່າເພິ່ນເຄີຍແຂ່ງຜ່ານມາແລ້ວ? ທີ່ຜ່ານມາເຄີຍແຂ່ງມາສາມເວທີ ຖືວ່າຄວ້າລາງວັນໄດ້ສາມລາງວັນເລີຍ. ຖືວ່າໂຕນີ້ເປັນລາງວັນທີສາມເຈົ້າ. ຖືວ່າພູມໃຈສຸດໆ ທີ່ວ່າມັນມີຫຼັກສູດໂຕນີ້ເຂົ້າມາ ມາຊ່ວຍເສີມສ້າງເດັກໆໃຫ້ມັນມີສະມາທິ. ໂດຍອີງຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ກໍຄືກະຊວງສຶກສາທິການ ແລະ ກິລາ ໃນການສົ່ງເສີມເປີດກວ້າງການຈັດການຮຽນການສອນ, ສົ່ງເສີມການຮຽນຮູ້ແບບຫຼາກຫຼາຍ ແລະ ຫຼັກສູດຄະນິດຕິດດາວເປັນຫຼັກສູດທີ່ພັດທະນາຂຶ້ນດ້ວຍປະສົບການໃນການເຮັດວຽກກ່ຽວກັບການສຶກສາມານັບ 10 ປີ, ເປັນຫຼັກສູດຂອງຄົນລາວ 100% ສ້າງຂຶ້ນບົນພື້ນຖານການສຶກສາຍຸກໃໝ່, ຍຸກ 4.0 ເພື່ອພັດທະນາສະຕິປັນຍາຂອງເດັກນ້ອຍລາວໃນຍຸກໃໝ່, ຍຸກແຫ່ງການປ່ຽນແປງ, ຍຸກແຫ່ງຄວາມໄວດ້ານຂໍ້ມູນຂ່າວສານ, ເປັນການພັດທະນາທັກສະທີ່ດີ. ເຊິ່ງໃນນີ້ທ່ານອາຈານດາວເດືອງ ເຮືອງສະຫວັດ ກໍໄດ້ໃຫ້ສຳພາດກັບທາງລາຍການຂອງພວກເຮົາວ່າ. ໃນນາມປະທານຜູ້ກໍ່ຕັ້ງຫຼັກສູດຄະນິດຕິດດາວ Star Math ມື້ນີ້ພວກເຮົາກໍມີກິດຈະກຳການແຂ່ງຂັນຄະນິດຕິດດາວຊິງແຊ້ມປະຈຳປີ 2026. ຈຸດປະສົງຂອງການຈັດການແຂ່ງຂັນແມ່ນເພື່ອສ້າງເວທີໃຫ້ນ້ອງໆນັກຮຽນໄດ້ມີໂອກາດສະແດງຄວາມສາມາດ. ຄວາມສາມາດໃນທີ່ນີ້ແມ່ນຕິດພັນກັບວຽກງານການສຶກສາ, ເພາະວ່າການສຶກສາໃນຍຸກໃໝ່ ພວກເຮົາເຂົ້າໃຈວ່າບໍ່ແມ່ນພຽງແຕ່ວ່າການເອົາຄວາມຮູ້ເຂົ້າໃສ່, ການດຶງສັກກະຍະພາບຂອງເດັກອອກມາ ກໍເປັນສ່ວນໜຶ່ງທີ່ຕິດພັນກັບວຽກງານການສຶກສາ. ເພາະວ່າເປົ້າໝາຍສູງສຸດຂອງວຽກງານການສຶກສາກໍຄືປັນຍາສຶກສາ. ການທີ່ເດັກສາມາດຄິດໄລ່ເລກໄດ້ໄວໃນຫຼາຍຮູບແບບ ເປັນການພັດທະນາສະໝອງ, ໝາຍຄວາມວ່າເດັກໄດ້ພັດທະນາເລື່ອງສັກກະຍະພາບ, ເຊິ່ງເປັນຈຸດເລີ່ມຕົ້ນຂອງການຮຽນຮູ້ສິ່ງຕ່າງໆໄດ້ດີ. ຫຼັກສູດຄະນິດຕິດດາວຂອງພວກເຮົານີ້ມີທັງເບິດຢູ່ເຈັດລະດັບ. ການແຂ່ງຂັນໃນຄັ້ງນີ້ເປັນພຽງລະດັບເລີ່ມຕົ້ນ ແລະ ລະດັບພື້ນຖານ ທີ່ຈະເຮັດໃຫ້ເດັກນຳໂຕເອງກ້າວເຂົ້າໄປສູ່ການທີ່ມີເປົ້າໝາຍຄຳວ່າປັນຍາສຶກສາ. ເພາະສະນັ້ນ ຈຸດປະສົງແມ່ນກ່ຽວພັນກັບວຽກງານການສຶກສາ 100% ເລີຍ. ການຈັດງານໃນແຕ່ລະປີ ພວກເຮົາກໍເນັ້ນເລື່ອງການປູພື້ນຖານວຽກງານການສຶກສາໃຫ້ ໂດຍສະເພາະແມ່ນພາກປະຖົມນີ້ແຫຼະ ປ.1 ປ.3 ປ.4 ປ.5 ແຕ່ວ່າປີນີ້ພິເສດສຸດໆ ພວກເຮົາມີອີກລຸ້ນໜຶ່ງທີ່ມາມີສ່ວນຮ່ວມໃນການແຂ່ງຂັນ ກໍຄືລຸ້ນຄູ ເພາະວ່າພວກເຮົາເຫັນໄດ້ວ່າ ຖ້າຄູບໍ່ມີເວທີໃນການແຂ່ງຂັນ ຄູກໍຈະບໍ່ເກັ່ງ, ຄັນຄູບໍ່ເກັ່ງ ນ້ອງໆນັກຮຽນກໍຈະບໍ່ເກັ່ງ. ເພາະສະນັ້ນ ປີນີ້ພິເສດແມ່ນພວກເຮົາມີລຸ້ນຄູ, ຄູມາຈາກ 15 ກວ່າໂຮງຮຽນ ມາຮ່ວມການແຂ່ງຂັນເກືອບ 100 ທ່ານທີ່ມາຮ່ວມແຂ່ງຂັນ ຖືວ່າມີສີສັນຫຼາຍ. ຄູກໍຈະໄດ້ບົດຮຽນ ແລະ ປະສົບການນີ້ຂອງການແຂ່ງຂັນຄະນິດຕິດດາວຊິງແຊ້ມປະຈຳປີ 2026 ນີ້ ໄປເປັນປະສົບການ ໄປຮູ້ວ່າການກຽມນ້ອງໆນັກຮຽນເພື່ອເຂົ້າຮ່ວມແຂ່ງຂັນທີ່ແທ້ຈິງຄວນເຮັດແນວໃດ, ການພັດທະນາເດັກນອກເໜືອຈາກວຽກງານການສຶກສາທີ່ວ່າເປັນ outside in ຫຼືວ່າຍັດຄວາມຮູ້ໃຫ້ຫັ້ນ ເປັນມິຕິໜຶ່ງກໍຄືດຶງສັກກະຍະພາບອອກມາດ້ວຍຫຼັກສູດຄະນິດຕິດດາວ ເປັນການປູພື້ນຖານເລື່ອງຂອງສະມາທິ ສະຕິ. ເດັກທີ່ຈະແກ້ໂຈດໄດ້ໃນການແຂ່ງຂັນ 150 ຂໍ້ ໝາຍຄວາມວ່າເດັກທີ່ມີສະມາທິຄ່ອນຂ້າງສູງ. ສະມາທິມາຈາກຄວາມພາກພຽນ, ຄວາມພະຍາຍາມ. ເວທີການແຂ່ງຂັນມັນໄດ້ພັດທະນາເຂົາເຈົ້າ ເພາະວ່າເວລາເຮົາຝຶກຊ້ອມ, ຝຶກຊ້ອມໄປ ບໍ່ມີເວທີ, ບໍ່ມີການແຂ່ງຂັນ, ເດັກກໍຈະບໍ່ມີແຮງກະຕຸ້ນ, ບໍ່ມີແຮງບັນດານໃຈ. ສັງເກດການຮຽນ, ຖ້າວ່າຮຽນໂດຍທົ່ວໄປ 20 ຂໍ້ 30 ຂໍ້ ເຂົາເຈົ້າກໍບໍ່ຢາກເຮັດລະ. ແຕ່ວ່າຖ້າວ່າຊ້ອມເພື່ອໄປແຂ່ງ 100 ຂໍ້ 150 ຂໍ້ ເຂົາເຈົ້າກໍສາມາດເຮັດ. ໝາຍຄວາມວ່າເປັນເສັ້ນທາງໜຶ່ງທີ່ມີຄວາມສຳຄັນໃນການພັດທະນາການສຶກສາ ຫຼືວ່າເປັນເສັ້ນທາງໜຶ່ງທີ່ມີຄວາມສຳຄັນຕິດພັນກັບວຽກງານການສຶກສາ ກໍຄືການສ້າງໂອກາດໃຫ້ເດັກໄດ້ມີເວທີໃນການສະແດງອອກ ແລະ ພວກເຮົາເຊື່ອໝັ້ນວ່າເວທີພັດທະນາຄົນ, ສະພາບແວດລ້ອມພັດທະນາຄົນ. ການແຂ່ງຂັນທຸກໆປີ ກໍມີຜູ້ເຂົ້າມາຮ່ວມແຂ່ງຂັນເພີ່ມຂຶ້ນທຸກໆປີ. ປີກາຍນີ້ເຮົາຈັດ ມີຜູ້ເຂົ້າຮ່ວມແຂ່ງຂັນ 350 ຄົນ, ແຕ່ວ່າປີນີ້ເປັນທີ່ໜ້າເພິ່ງພໍໃຈຫຼາຍ, ລວມທັງເບິດທຸກລຸ້ນທີ່ມາເຂົ້າຮ່ວມແຂ່ງຂັນ 712 ຄົນ ນັກແຂ່ງຂັນມີລຸ້ນ ປ.1 ຮອດ ປ.5 ແລະ ລຸ້ນຄູ. ຖືວ່າໃນລະດັບໜຶ່ງເປັນທີ່ໜ້າພໍໃຈ, ຖືວ່າພວກເຮົາກໍມີຄວາມປື້ມປີຕິໃຈທີ່ວ່າສັງຄົມທີ່ມີສ່ວນຮ່ວມໃນການຈັດງານໄດ້ເຫັນຄວາມສຳຄັນ. ການຈັດງານແຕ່ລະຄັ້ງກໍໃຊ້ງົບປະມານມະຫາສານ, ບໍ່ສາມາດເກີດຂຶ້ນໄດ້ຖ້າວ່າມອບຄວາມຮັບຜິດຊອບໃຫ້ຜູ້ໃດຜູ້ໜຶ່ງ. ອັນນີ້ເປັນຄວາມຮ່ວມໃຈສາມັກຄີໃຫ້ໂອກາດ, ມີສັງຄົມໃຫ້ການສະໜັບສະໜູນ, ມີພໍ່ແມ່ຜູ້ປົກຄອງເຂົ້າໃຈໃຫ້ການສະໜັບສະໜູນ, ມີຜູ້ບໍລິຫານໂຮງຮຽນ, ມີຄູອາຈານເຂົ້າໃຈ ແລະ ພິເສດສຸດໆ ພວກເຮົາມີການນຳການສຶກສາ, ໂດຍສະເພາະທ່ານຮອງຫົວໜ້າພະແນກສຶກສາທິການ ແລະ ກິລາ, ທັງສຶກສາທິການ ແລະ ກິລາເມືອງໄຊເສດຖາ, ສະມາຄົມການສຶກສາພາກເອກະຊົນ, ເພິ່ນກໍໃຫ້ກຽດເຂົ້າມາຮ່ວມໃນງານດັ່ງກ່າວ. ຖືວ່າເປັນນິມິດໝາຍທີ່ສຳຄັນ, ເປັນຈຸດເລີ່ມຕົ້ນທີ່ສຳຄັນ ທີ່ພວກເຮົາຈະຊ່ວຍນຳທາງ ປູພື້ນຖານພັດທະນານ້ອງໆນັກຮຽນ ຕິດພັນກັບກິດຈະກຳການສຶກສາ ໄປສູ່ປັນຍາສຶກສາທີ່ແທ້ຈິງ, ເປັນການປູພື້ນຖານໃຫ້ນ້ອງໆນັກຮຽນໄດ້ມີໂອກາດເລີ່ມຕົ້ນພັດທະນາຕົນເອງ ໄປສູ່ການເປັນຜູ້ໃຫຍ່ທີ່ມີຄຸນນະພາບໃນສັງຄົມໃນອະນາຄົດໄດ້ຢ່າງແນ່ນອນ. ຂ້າພະເຈົ້າກໍຂໍຂອບໃຈອີກເທື່ອໜຶ່ງຕໍ່ພາກສ່ວນທີ່ກ່ຽວຂ້ອງ, ຂໍຂອບໃຈທັງການນຳການສຶກສາ, ຮອດອຳນາດການປົກຄອງ, ຮອດການຈັດຕັ້ງພາກລັດທຸກພາກສ່ວນທີ່ເຫັນໄດ້ເຖິງຄວາມສຳຄັນໃນວຽກງານການສຶກສາ, ມີສ່ວນຮ່ວມໃນການພັດທະນາການສຶກສາກັບພາກເອກະຊົນຂອງພວກເຮົາຢ່າງເຕັມທີ່. ຂໍຂອບໃຈຫຼາຍໆ. ຜູ້ຊົມ ແລະທີ່ຜ່ານໄປນັ້ນກໍແມ່ນບັນຍາກາດການແຂ່ງຂັນຄະນິດຕິດດາວ ເຊິ່ງໄດ້ມີການແຂ່ງຂັນລະດັບຄູ ແລະກໍນັກຮຽນ ເຊິ່ງເຕັມໄປດ້ວຍບັນຍາກາດທີ່ຟົດຟື້ນ ແລະກໍມ່ວນຊື່ນ ແລະກໍເຕັມໄປດ້ວຍບັນຍາກາດທີ່ມີຄວາມໝາຍ ແລະສຳລັບໄລຍະຕໍ່ໄປກໍແມ່ນໄລຍະຂອງນ້ອງໆພາມ່ວນພາເພີນ ທີ່ຈະໄດ້ນຳເອົາສິລະປະ ບົດຮ້ອງ ບົດເພງ ອັນມ່ວນໆມາໃຫ້ທ່ານຜູ້ຊົມໄດ້ຮັບຊົມກັນເນາະ. ໄປຕິດຕາມຮັບຊົມໄດ້ເລີຍ. ຫວນຄືນປາງຄາວກີ້ ແດນດິນນີ້ສີວິໄລ ແຄວ້ນຊຽງຂວາງເຮົາໄດ້ ຕັ້ງເປັນລາຊະທານີ. ອັນວ່າເມືອງຄູນນັ້ນ ເມືອງຫຼວງທີ່ເກົ່າແກ່ ມີນັບແຕ່ພະພຸດທະຮູບ ເຈດີງາມຕັ້ງສະຫງ່າ 2500 ຍັງເຫຼືອຮອຍຮູບໄຫ້ ຕາມເປີ້ນພູຝາກໄວ້ ທົ່ງໄຫໃຫຍ່ລືຊາ ນາມວ່າມໍລະດົກໂລກນີ້ ມີໄວ້ໃຫ້ກ່າວຂານ ແສນສະອອນຜົນງານ ແດນເອກອ້າງ ນະຄອນລາດເມືອງພວນ ທ່ານເອີຍ. Gió đánh cành tre, gió đập cành tre, chiếc thuyền anh vắng lẻ thẻ đợi nàng. Gió đánh cành bàng, gió đập cành bàng, rừng treo anh hát, cô nàng ấy nghe. Gió đánh cành dừa, gió đập cành dừa, em còn hờ hững nên chưa có chồng. Gió đánh cành hồng, gió đập cành hồng, chỉ mình em biết muốn chồng hay chưa. Gió đánh cành tre, gió đập cành tre, chiếc thuyền anh vắng lẻ thẻ đợi nàng. Gió đánh cành bàng, gió đập cành bàng, rừng treo em hát anh chàng anh nghe. Gió đánh đò đưa, gió đập đò đưa, mưa chiều ướt áo, anh đưa em về bờ. Gió đánh mạn thuyền, gió đập mạn thuyền, nhịp nhàng ta hát nơi miền Trăm Năm. Gió đánh cành tre, gió đập cành tre, chiếc thuyền anh vắng lẻ thẻ đợi nàng. Gió đánh cành bàng, gió đập cành bàng, rừng treo anh hát, cô nàng ấy nghe. Gió đánh cành dừa, gió đập cành dừa, em còn hờ hững nên chưa có chồng. Gió đánh cành hồng, gió đập cành hồng, chỉ mình em biết muốn chồng hay chưa. Gió đánh cành hồng, gió đập cành hồng, chỉ mình em biết muốn chồng hay chưa. ເດືອນສາມຄ່ອຍ ລົມໂວຍວາຍ ລົມໂວຍວາຍ ພັດໃບໄມ້ອ່ອນ ອ່ອນຊອນເດ ພູຜາໄດ້ປ່ຽນສີງາມ. ປວງປະຊາມີສຸຂາຟ້າໃໝ່ ສ້າງປະເທດລາວໃຫ້ສົດໃສ ສ້າງເມືອງລາວໃຫ້ສີວິໄລ ໃຫ້ຊາດລາວໄດ້ມີສິດເສລີ ໃຕ້ທຸງສີແດງແຫ່ງການປະຕິວັດ ພາຍໃຕ້ການນຳອັນສະຫຼາດສ່ອງໃສ ຊາດລາວກ້າວໄປ ປີໃໝ່ມີໄຊສະຫງ່າງາມ ລາລາລາ ລາລາລາ ລາລາ. ນົກນ້ອຍຕອມດອກຢູ່ເທິງພູດອຍ ສົ່ງສຽງແວວວອນ ມົວໝັ້ນອີງອອຍ ຈັບຄູ່ສະເໜ່ຫາ ສາລິກາຄຽງຄູ່ວິວອນ ຮ້ອງສົ່ງພອນຕ້ອນຮັບປີໃໝ່ ເປັນປີມະຫາໄຊ ດອກໄມ້ໃນປ່າສົ່ງກິ່ນຫອມຫວນ ຂໍມອບໃຫ້ເປັນຂອງຂວັນ ແດ່ນັກຮົບປົດປ່ອຍປະຊາ ລາລາລາ ລາລາລາ ລາລາລາ. ຟ້າຮ້ອງກ້ອງສົ່ງຢູ່ກາງເວຫາ ໄດ້ອວຍພອນມາ ໃຫ້ປວງປະຊາມີສຸຂາຟ້າໃໝ່ ສ້າງປະເທດລາວໃຫ້ສົດໃສ ສ້າງເມືອງລາວໃຫ້ສີວິໄລ ໃຫ້ຊາດລາວໄດ້ມີສິດເສລີ ໃຕ້ທຸງສີແດງແຫ່ງການປະຕິວັດ ພາຍໃຕ້ການນຳອັນສະຫຼາດສ່ອງໃສ ຊາດລາວກ້າວໄປ ປີໃໝ່ມີໄຊສະຫງ່າງາມ ລາລາລາ ລາລາລາ ລາລາລາ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນການນຳສະເໜີຂອງທາງລາຍການໃບສົດໃສຂອງພວກເຮົາ ທີ່ໄດ້ສະເໜີເອົາບັນດາສາລະຄວາມຮູ້ທີ່ເປັນປະໂຫຍດມາໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ ແລະ ລາຍການຂອງພວກເຮົາດຳເນີນມາຮອດນີ້ກໍແມ່ນໃກ້ເວລາຈະໝົດລົງແລ້ວ. ພິລາວັນພ້ອມດ້ວຍທີມງານລາຍການໃບສົດໃສ ຕ້ອງຂໍລາໄປກ່ອນ. ພົບກັນໄດ້ໃໝ່ໃນໂອກາດໜ້າ. ສະບາຍດີ.